ພີ່ນ້ອງເອີຍເນາະ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງແມ່ໆທັງສາມທ່ານເນາະ ແລ້ວກໍທັງເອື້ອຍເພິ່ນ ແລ້ວກໍອ້າຍຢູ່ທາງອາເມລິກາ ພີ່ນ້ອງເອີຍ ທີ່ວ່າຊ່ວຍເຫຼືອອັນໃນຄັ້ງນີ້ເນາະ ພີ່ນ້ອງເນາະ ກໍເປັນເງິນອັນນ່າ ລວມແລ້ວກໍ 250 ໂດລາເນາະ 100 ກະເປັນຂອງທາງອັນແມ່ທ່ອນແກ້ວເນາະ ນີ້ ເວລາກໍຊິໄດ້ມອບເລີຍເນາະ ພີ່ນ້ອງເນາະ ແລະກະອີກ 100 ພີ່ນ້ອງເອີຍ ນີ້ກະເປັນຂອງທາງອັນແມ່ຕູ້ນົງກັບພໍ່ຕູ້ຈັນເນາະ ຄຳບຸນເຮືອງ ພີ່ນ້ອງເອີຍເນາະ ກະເປັນ 200 ແລະກະອີກ 50 ດອນ ພີ່ນ້ອງເອີຍ ກະເປັນເງິນຂອງທາງອັນເອື້ອຍອ້າຍທາງອາເມລິກາຫັ້ນແຫຼະ ພີ່ນ້ອງເອີຍ ເພິ່ນກະໂທມາຕັ້ງແຕ່ມື້ຄືນນີ້ແຫຼະ ພີ່ນ້ອງເອີຍ ເພິ່ນໂທມາສະແດງຄວາມເສຍໃຈກັບຄອບຄົວວາຫຼາເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ແລ້ວກະທາງແມ່ທ່ອນແກ້ວເພິ່ນກະໂທມາແຕ່ເດິກໆ ພີ່ນ້ອງເອີຍ ໃຫ້ວາຫຼາມາກິນທານນຳ ເພິ່ນວ່າເນາະ ສະແດງຄວາມເສຍໃຈເນາະ ແຕ່ກ່ອນກໍຄືແມ່ທ່ອນແກ້ວນີ້ກະເຄີຍໃຫ້ເຈົ້າ 200 ເດີ ພາລາວໄປຫາໝໍແຫຼະ ໄປບໍ່ທັນເນາະ ເພາະວ່າເພິ່ນວ່າ ອັນນ່າ ແມ່ນໆໆ ເພິ່ນມາຊ່ອຍໃນຄອບຄົວນີ້ ໂດຍ ຂອບໃຈຫຼາຍ ໆ ໂດຍ ໂອເຄ ກະຊິໄດ້ມອບແຫຼະໃຫ້ຊຸມເຈົ້າເດີ ຂອບບຸນຂອບຄຸນເພິ່ນເດີ ເອົາ ມອບເລີຍ ເອົາ ທັງເບິດກະເປັນ 5 ລ້ານເນາະ ໃຈເດີທີ່ໄດ້ມາອັນບໍລິຈາກນຳອັນພີ່ນ້ອງຂອງອັນຂະນ້ອຍບ່າວຫຼ້ານີ້ແຫຼະ ໃຫ້ຢູ່ດີມີແຮງ ຊຸມເຈົ້າກໍໄດ້ຮັບຮຽບຮ້ອຍແລ້ວ ເງິນນີ້ກໍໄດ້ຮອດ ອາຍຸໝັ້ນຂວັນຍືນ ໃຫ້ຊຸມເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ມີໂຊກມີລາບ ມີເງິນມີຄຳເດີ ເຈັບຢ່າໄດ້ໄຂ້ຢ່າມີ ພາລະການງານຊຸມເຈົ້າກໍໃຫ້ຈະເລີນຮຸ່ງເຮືອງເຮືອງເຮືອງ ສາທຸ ໃຫ້ມີຢູ່ດີ ໃຫ້ໄດ້ຫຼາຍໆກວ່າເກົ່າ ຊຸມເຈົ້າໃຫ້ມາສ່ຳນີ້ກໍໃຫ້ຊຸມເຈົ້າໄດ້ສອງທົບສາມທົບ ສາທຸ ສາທຸເນາະ ເອົາ ບັກຊຸ່ມຊຸ່ມເຢັນ ເຈັບຢ່າໄດ້ໄຂ້ຢ່າມີເດີ 10 ພາສາຢ່າໄດ້ໄຂ້ 20 ພາສາຢ່າໄດ້ປ່ວຍ ຖ້ວຍຫັນໄຫ້ບໍ່ມີຂ້າງ ໃຫ້ເຈົ້າອາຍຸວັນໂນສຸຂັງພະລັງໝັ້ນຍືນ ສາທຸ ສາທຸເດີ ເນາະ. ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ ມື້ນີ້ກະເປັນອີກມື້ທີສອງ ພີ່ນ້ອງເນາະ ທາງບ່າວຫຼ້າກະຍັງຢູ່ໃນງານຂອງອາຢູ່ ພີ່ນ້ອງເອີຍເນາະ ກະບໍ່ໄດ້ໄປໃສເນາະ ພີ່ນ້ອງເນາະ ຍັງບໍ່ໄດ້ໄປຊ່ວຍເຫຼືອເນາະ ຫຼືວ່າທາງໄປຕິດຕາມເບິ່ງທາງຄອບຄົວ ອັນນ່າ ອ້າຍໝື່ນ ແລ້ວກະທາງອັນເອື້ອຍບົວສີເນາະ ແລະ ທາງສາວລີເນາະ ຈົບງານກ່ອນ ພີ່ນ້ອງເອີຍ ຈົບງານນີ້ແຫຼະ ຈັ່ງຊິໄດ້ໄປຕິດຕາມເບິ່ງເນາະ ວ່າຊິເປັນຈັ່ງໃດເນາະ ຕອນນີ້ກະເພິ່ນກະຊິໄດ້ສົ່ງສະການເນາະ ຄືວ່າມື້ນີ້ເປັນມື້ສົ່ງສະການ ພີ່ນ້ອງເອີຍເນາະ ສົ່ງສະການທາງອັນນີ້ແຫຼະ ພີ່ນ້ອງເອີຍ ທາງອັນອາບ່າວຫຼ້ານີ້ແຫຼະ ພີ່ນ້ອງເອີຍເນາະ ນີ້ເນາະ ທາງແມ່ຂາວ ທາງອັນນັ້ນ ເພິ່ນກໍບວດຂາວບວດຫຍັງແຫຼະ ພີ່ນ້ອງເນາະ ມື້ນີ້ກໍຊິໄດ້ສົ່ງສະການເນາະ ຕອນນີ້ກໍເປັນຕອນ 12 ໂມງກວ່າໆ ພີ່ນ້ອງເອີຍ ຊິໄດ້ໄປສົ່ງສະການ ຊິໄດ້ໄປປ່າຊ້າແລ້ວ ພີ່ນ້ອງເອີຍ ນີ້ ທາງແມ່ອອກ ແມ່ຂາວ ພີ່ນ້ອງເອີຍ ພໍ່ຂາວ ແຕ່ວ່າບວດໜ້າໄຟ ບໍ່ຮູ້ວ່າມີບໍ່ ທາງຍາຄູ ທາງພະ ນີ້ເນາະ ພີ່ນ້ອງ ອັນນີ້ຊິໄດ້ອັນສົ່ງສະການແລ້ວບໍ່? ບໍ່ໄດ້ມີອັນບວດອັນນັ້ນບໍ່? ບວດເລື່ອງຫັ້ນ ບໍ່ມີ ຮະ? ບໍ່ມີ ຄືບໍ່ມີ? ເອົ້າ ບໍ່ໄດ້ອັນນັ້ນເດ້ ລາວວ່າບໍ່ມີບວດເລື່ອງບໍ່? ບໍ່ມີ ບໍ່ມີ ບໍ່ມີບວດຈົວເນາະ ບໍ່ມີ ກ່ອນຈະບໍ່ມີ ຢ້ານເພິ່ນບໍ່ມາຫັ້ນນະ ເຂົາຕົກລົງກັນ ໂຕນີ້ ເຂົາຕົກລົງວ່າເພິ່ນບໍ່ມາ ທຳອິດຫັ້ນນະ ບໍ່ມາ ວ່າມີໂທມາ ມາ ມາ ບໍ່ຖືຢ້ານບໍ່ມາຫັ້ນນະ ຈະເປັນໄດ້ເອົາແບບນີ້ຫັ້ນນະ ອໍ ໃຫ້ເຂົາບວດ ລູກຫຼານ ຄືບໍ່ໃຫ້ເຂົາບວດ ແລ້ວກໍບໍ່ທັນເນາະ ບໍ່ທັນ ບໍ່ທັນ ຂອງເພິ່ນວ່າຊິມາຫຼືບໍ່ມາຍັງບໍ່ຮູ້ວ່າລອຍຫັ້ນນະ. ແລ້ວພີ່ນ້ອງເອີຍ ແບບຊີ້ກໍມີເນາະ. ນີ້ ສະຫຼຸບແລ້ວກໍມີແຕ່ແບບແມ່ຂາວ ຂາວໝົດ ຂາວໝົດ. ເຄີຍເຮັດແບບຊີ້ເນາະ. ເອີ ເຄີຍນະ ຕະກີ້ເຮັດມັນ ມັນກໍເຄີຍ ແຕ່ວ່າຄັນລະອຽດວ່າຍາຜູ້ດຽວ ຄືເຈົ້າໄດ້ຍິນໃຫ້ອາຍາໂຕນີ້ຫັ້ນ ຄ່ອນໆຢາກມາ ຄ່ອນໆບໍ່ມາຫັ້ນນະ ວານນີ້ບໍ່ມາ. ອັນນີ້ໂທມາກາງຄືນນີ້ມາ ຊິມາຈັກລອຍຫຼືລອຍຫັ້ນນະ. ເພິ່ນວ່າຕົກລົງກັບໜູພວກເຈົ້າຫັ້ນ ໜູວ່າໄດ້ ເຮົາຊິເຮັດໄດ້ວ່າ ເອົາຈະເປັນເອົາຂາວໝົດວ່າ. ສະຫຼຸບແລ້ວນີ້ຄື ອັນນ່າ ໃນໝູ່ບ້ານເຮົານີ້ບໍ່ມີພະເນາະ. ເອີ ກໍ ບໍ່ມີຄູບາແມ່ນ ບໍ່ມີ ອາໄສຢູ່ພຸ້ນ ອາໄສຢູ່ ຈົນບໍ່ມີຈົວ ເຫັນບໍ່ ບໍ່ມີຈົວເລີຍ. ເອີ ອາໄສຢູ່ວັດອັນຈຸດສຸມເນາະ ຈຸດສຸມກໍຕ້ອງໄວ້ ບໍ່ມີ ບໍ່ມີກວດຂາວພີ່ນ້ອງເອີຍເນາະ. ຄືວ່າບໍ່ມີບວດອັນເຫຼືອງເນາະ ມີແຕ່ບວດຂາວພີ່ນ້ອງເອີຍນີ້. ນີ້ ຄືວ່າ ນີ້ແຫຼະພີ່ນ້ອງເອີຍ ຢູ່ໃນຊົນນະບົດ ອັນ ການເຂົ້າເຖິງວັດ ເຂົ້າເຖິງຫຍັງມັນກໍຍາກເນາະພີ່ນ້ອງເອີຍ ມັນຫ່າງໄກຄວາມຈະເລີນອັນນີ້ພີ່ນ້ອງເອີຍເນາະ ແລະ ຄ່ອນຂ້າງຈະລຳບາກເນາະ ເວລາໄປໂຮງໝໍບໍ່ ແລະກະແບບວ່າ ຍາມຄົນລົ້ມຄົນຕາຍວ່າຊີ້ ຂະໜາດວັດກໍຍັງບໍ່ມີພີ່ນ້ອງເອີຍ ໄປນິມົນວັດກໍປະມານ 30-40 ກິໂລ ເພິ່ນກໍບໍ່ຢາກມາທາງວັດກໍໄດ້ພີ່ນ້ອງເອີຍເນາະ. ມາບາງເທື່ອກໍຕັດສິນໃຈບໍ່ໄດ້ ບາງເທື່ອກໍຫາມກັນໄປຈູດຊື່ໆກໍມີພີ່ນ້ອງເອີຍເນາະ. ແລ້ວກໍບໍ່ມີພະຫຍັງສວດເນາະ ຄົນໃນຊົນນະບົດ ທາງຊົນເຜົ່າລາວເທິງພີ່ນ້ອງເອີຍ ຊົນເຜົ່າບຣູ ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກໍຕຽມແລ້ວເນາະ. ພີ່ນ້ອງເອີຍ ຄົນທີ່ມາຮ່ວມໃນງານພີ່ນ້ອງເອີຍ ແລ້ວທາງວາລາກໍຊິໄດ້ຂຶ້ນໄປມອບເງິນກ່ອນເນາະ ກ່ອນອື່ນເບິດ. ຂຶ້ນເລີຍບັດນີ້ ເພາະວ່າຂຶ້ນເລີຍນະ ຍ່າເຂົາລົງແລ້ວ. ນີ້ ພະກໍອົງດຽວນີ້ເນາະພີ່ນ້ອງເອີຍ. ພະອົງດຽວພີ່ນ້ອງເອີຍ ອົງດຽວນີ້ກໍຍາດກັນໄປກັນມາຢູ່ເນາະພີ່ນ້ອງເນາະ ແມ່ນບໍ່? ພະອົງດຽວນີ້ເຂົາຍາດກັນໄປກັນມາເນາະ ງານມັນຫຼາຍ ມັນບໍ່ມີວັດ. ໂອ້ ໂດຍ ແລ້ວລະບໍ່ນີ້ຮະ? ແລ້ວ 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 ອໍ ມີແຕ່ລົງ ບັດໄປປ່າຊ້ານີ້ ຍາພໍ່ນີ້ບໍ່ໄດ້ໄປນຳບໍ່? ໄປ ໄປ ໄປ. ອໍ ໂອເຄຢູ່ຊະ. ເອົາ ທາງວາລາກໍຊິໄດ້ຂຶ້ນໄປມອບເງິນຊ່ວຍເຫຼືອເນາະ ກິນທານເນາະ ຫຼືວ່າອັນສົມທົບເຮັດບຸນເຮັດທານນຳເພິ່ນພີ່ນ້ອງເອີຍເນາະ ນຳອາວາລາ ກັບມີຜູ້ໃຫຍ່ສາມທ່ານພີ່ນ້ອງເອີຍເນາະ ມີທັງແມ່ຕູ້ນົງຄຳບຸນເຮືອງ ແລ້ວກະທາງອັນແມ່ທ່ອນແກ້ວເນາະ ແລ້ວກະທາງອັນເອື້ອຍພີ່ນ້ອງເອີຍ ເອື້ອຍອ້າຍເພິ່ນຈາກທາງອາເມລິກາພີ່ນ້ອງເອີຍເນາະ. ນີ້ ບັດນີ້ກະຊິໄດ້ສົ່ງສະການແລ້ວເນາະ ເປັນຄັ້ງສຸດທ້າຍເນາະ. ໂດຍ ມື້ນີ້ກໍມີຜູ້ບໍລິຈາກຊ່ວຍເຫຼືອເດີ ສົມທົບເຮັດບຸນນຳລາວນີ້ແຫຼະເດີ. ໂດຍ ກໍເປັນແມ່ຕູ້ນົງເດີ ກັບພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງ ຢູ່ອາເມລິກາເດີ ແລະກະທາງແມ່ທ່ອນແກ້ວ ກະຢູ່ອາເມລິກາເດີ ແລະກະທາງອັນເອື້ອຍອ້າຍເພິ່ນກະຢູ່ອາເມລິກາເດີ ຄືອັນນ່າ ແມ່ຕູ້ນົງກັບຄອບຄົວເພິ່ນນີ້ກະ 100 ໂດລາເນາະ ແລະກະແມ່ທ່ອນແກ້ວກະ 100 ໂດລາເດີ ແລະກະເອື້ອຍອ້າຍຈາກທາງອາເມລິກາກະ 50 ດອນເນາະ. ຂອບໃຈເພິ່ນ ຂອບໃຈ ກໍເປັນ ເປັນເງິນເຮົາ. ພີ່ນ້ອງເອີຍ ທາງວາລາກະຊິໄດ້ມອບເງິນເນາະ ອັນນີ້ກະເປັນເງິນຂອງທາງຄອບຄົວແມ່ຕູ້ນົງເນາະ ອັນຄຳບຸນເຮືອງກັບພໍ່ຕູ້ບຸນຈັນ ຄຳບຸນເຮືອງ 100 ເນາະ ແລະກະ ພໍດີຕົກເປັນເງິນອັນກີບເຮົາກະພໍດີ 2,100,000 100 ໜຶ່ງນັ້ນ. ໂດຍເນາະ ແລະກະອີກ ອັນນີ້ກະເປັນເງິນຂອງທາງແມ່ທ່ອນແກ້ວເນາະ 2,100,000 ຄືກັນອີກ ອັນນີ້ກໍໄດ້ ໂດຍ ອັນນີ້ເປັນ 4,200,200 ນັ້ນ. ໂດຍ ເອົ້າ ບາດນີ້ ອັນນີ້ ອັນນີ້ 50 ອັນນີ້ກະ 50 ດອນ ພີ່ນ້ອງເອີຍ. ອັນນີ້ກະຂອງ ເພິ່ນບໍ່ໄດ້ໃຫ້ອອກຊື່ອອກສຽງອອກນາມເນາະ ແຕ່ວ່າເປັນທາງເອື້ອຍອ້າຍທາງອາເມລິກາແຫຼະພີ່ນ້ອງເອີຍ ແຕ່ກະຕ້ອງຂອບບຸນຂອບຄຸນເພິ່ນເນາະ. ເອົ້າ ພີ່ນ້ອງເອີຍເນາະ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງແມ່ໆທັງສາມທ່ານເນາະ ແລ້ວກໍທັງເອື້ອຍເພິ່ນ ແລ້ວກໍອ້າຍຢູ່ທາງອາເມລິກາ ພີ່ນ້ອງເອີຍ ທີ່ວ່າຊ່ວຍເຫຼືອອັນໃນຄັ້ງນີ້ເນາະ ພີ່ນ້ອງເນາະ ກໍເປັນເງິນອັນນ່າ ລວມແລ້ວກໍ 250 ໂດລາເນາະ 100 ກະເປັນຂອງທາງອັນແມ່ທ່ອນແກ້ວເນາະ. ນີ້ ບໍ່ຫຼ້າກໍຊິໄດ້ມອບເລີຍເນາະ ພີ່ນ້ອງເນາະ ແລະກະອີກ 100 ພີ່ນ້ອງເອີຍ ນີ້ກະເປັນຂອງທາງອັນແມ່ຕູ້ນົງກັບພໍ່ຕູ້ຈັນເນາະ ຄຳບຸນເຮືອງ ພີ່ນ້ອງເອີຍເນາະ ກະເປັນ 200 ແລະກະອີກ 50 ດອນ ພີ່ນ້ອງເອີຍ ກະເປັນເງິນຂອງທາງອັນເອື້ອຍອ້າຍທາງອາເມລິກາຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກະໂທມາຕັ້ງແຕ່ມື້ຄືນນີ້ແຫຼະ ພີ່ນ້ອງເອີຍ ເພິ່ນໂທມາສະແດງຄວາມເສຍໃຈກັບຄອບຄົວບໍ່ຫຼ້າເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ແລ້ວກະທາງແມ່ທ່ອນແກ້ວເພິ່ນກະໂທມາແຕ່ເດິກໆ ພີ່ນ້ອງເອີຍ ໃຫ້ບໍ່ຫຼ້າມາກິນທານນຳ ເພິ່ນວ່າເນາະ ສະແດງຄວາມເສຍໃຈເນາະ. ແຕ່ກ່ອນກໍຄືແມ່ທ່ອນແກ້ວນີ້ກະເຄີຍໃຫ້ເຈົ້າ 200 ເດີ ພາລາວໄປຫາໝໍແຫຼະ ໄປບໍ່ທັນເນາະ ເພາະວ່າເພິ່ນວ່າ ອັນນ່າ ແມ່ນໆ ມາຊ່ອຍໃນຄອບຄົວ ໂດຍ ຂອບໃຈຫຼາຍໆ ໂດຍ ໃຫ້ຢູ່ດີມີແຮງ. ເອົາ ໂອເຄ ກໍຊິໄດ້ມອບແຫຼະໃຫ້ຊຸມເຈົ້າເດີ ຂອບບຸນຂອບຄຸນເພິ່ນເດີ. ເອົາ ມອບເລີຍ ເອົາ ທັງເບິດກະເປັນ 5 ລ້ານເນາະ ໃຈເດີ ທີ່ໄດ້ມາບໍລິຈາກນຳອັນພີ່ນ້ອງຂອງອັນພວກຂະນ້ອຍບ່າວຫຼ້ານີ້ແຫຼະ ໃຫ້ຢູ່ດີມີແຮງ ຊຸມເຈົ້າກໍໄດ້ຮັບຮຽບຮ້ອຍແລ້ວ ເງິນນີ້ກໍໄດ້ຮອດ ໃຫ້ອາຍຸໝັ້ນຂວັນຍືນ ໃຫ້ຊຸມເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ມີໂຊກມີລາບ ມີເງິນມີຄຳເດີ ເຈັບຢ່າໄດ້ໄຂ້ຢ່າມີ ພາລະການງານຊຸມເຈົ້າກໍໃຫ້ຈະເລີນຮຸ່ງເຮືອງເຫຼືອງເຫຼືອງ ສາທຸ ໃຫ້ມີຢູ່ດີ ໃຫ້ໄດ້ຫຼາຍໆກວ່າເກົ່າ ຊຸມເຈົ້າໃຫ້ມາສ່ຳນີ້ກໍໃຫ້ຊຸມເຈົ້າໄດ້ສອງທົບສາມທົບ ສາທຸ ສາທຸເນາະ. ເອົາ ບັກຊຸ່ມຊຸ່ມເຢັນ ເຈັບຢ່າໄດ້ໄຂ້ຢ່າມີເດີ 10 ພາສາຢ່າໄດ້ໄຂ້ 20 ພາສາຢ່າໄດ້ປ່ວຍ ຖ້ວຍຫັນໄມ້ ສາທຸ ບໍ່ມີຂ້າງ ໃຫ້ເຈົ້າອາຍຸວັນໂນສຸຂັງພະລັງໝັ້ນຍືນ ສາທຸ ສາທຸເດີ ເນາະ. ກໍມີເພິ່ນກໍໃຫ້ພອນເນາະ ພີ່ນ້ອງເນາະ ທາງບໍ່ຫຼ້າກໍບໍ່ມີຫຍັງເນາະ ຊິຕອບບຸນແທນຄຸນເພິ່ນເນາະ ກໍມີແຕ່ມື 10 ນິ້ວເນາະ ມືນີ້ແຫຼະ ຂໍກາບບຸນຄຸນ ໂດຍ ແທນໃຫ້ຢູ່ດີມີແຮງເຈົ້າກໍໄດ້ ໂດຍ ສາທຸ ສາທຸ ສາທຸ. ເອົ້າ ກໍຊິໄດ້ອັນນ່າເຄື່ອນສົບແລ້ວເນາະ ສົ່ງສະການ ບ່າຍໂມງໜຶ່ງ ບ່າຍໂມງໜຶ່ງເລີ່ມແລ້ວ ເລີ່ມແລ້ວບໍ່ນີ້? ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວບໍ່? ເອົ້າ ຊັ້ນນະກະອັນນ່າ ພຸ້ນແຫຼະ ອັນນ່າ ກະຊິຖ່າຍໃຫ້ມັນໄປເບິ່ງການເຮັດພິທີເນາະ ເປັນຈັ່ງໃດ. ເອົ້າ ໂອເຄ ພີ່ນ້ອງເອີຍ ທາງບໍ່ຫຼ້າກໍໄດ້ເຮັດຕາມໜ້າທີ່ແລ້ວເນາະ ພີ່ນ້ອງ ກໍໄດ້ມອບເປັນທີ່ຮຽບຮ້ອຍແລ້ວບາດນີ້ເນາະ ກໍມີແຕ່ວ່າເພິ່ນກໍສະແດງຄວາມເສຍໃຈນຳເນາະ ໂດຍ ມີແຕ່ສູ້ໆຕໍ່ໄປບາດນີ້ເນາະ ໂດຍ ທາງບໍ່ຫຼ້າກໍ ໂອ້ຍ ດີມົກດີໃຈຫຼາຍພີ່ນ້ອງເອີຍເນາະ ທີ່ເພິ່ນກໍບໍ່ຖິ້ມເນາະ ເພິ່ນກໍບໍ່ໄດ້ຊ່ວຍເຫຼືອແຕ່ຄົນອື່ນເນາະ ເພິ່ນກໍຍັງຊ່ວຍເຫຼືອຄອບຄົວບໍ່ຫຼ້າເນາະ ເພິ່ນກໍບໍ່ປະບໍ່ຖິ້ມເນາະ ທັງອັນແມ່ຕູ້ນົງ ຄຳບຸນເຮືອງ ແລ້ວກໍພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກໍທັງແມ່ທ່ອນແກ້ວ ເພິ່ນກໍເປັນຫ່ວງຫຼາຍພີ່ນ້ອງເອີຍ ແລ້ວກໍທັງເອື້ອຍອ້າຍທັງສອງທ່ານເພິ່ນ ໂດຍ ແລ້ວກໍ ໂດຍ ແມ່ນ ໂດຍ ເນາະ ແລ້ວກໍໂດຍສະເພາະແມ່ຕູ້ເນາະ ແມ່ຕູ້ USA ເພິ່ນກໍຮູ້ຂ່າວ ເພິ່ນກໍໃຫ້ມາຊ່ອຍເລີຍເນາະ ແຕ່ກ່ອນເພິ່ນກໍຊ່ອຍໄປໃນຄອບຄົວອັນນ່າ ບໍ່ຫຼ້າອີກ ພໍ່ເຖົ້າໃຫຍ່ທີ່ອັນນ່າ ເພິ່ນກໍຊ່ອຍໄປທັງໝົດກໍ 10 ກວ່າລ້ານ ພີ່ນ້ອງ ເຮັດສົບເຮັດເມມໃຫ້ເນາະ ກະພໍ່ໆແມ່ໆທັງສາມທ່ານນີ້ແຫຼະພີ່ນ້ອງ ແລ້ວກະເພິ່ນກະຊ່ອຍໄປເນາະ. ເອົ້າ ໂອເຄ ບາດນີ້ເນາະ ໂອເຄ ສູ້ໆເດີ ໂດຍ ທາງບໍ່ຫຼ້າກະຊິໄດ້ເກັບພາບບັນຍາກາດອັນນີ້ແຫຼະເນາະ ພີ່ນ້ອງເອີຍ. ເອົ້າ ໂດຍ ໂອເຄ ນີ້ແຫຼະ ອັນນີ້ກ່ອນມອນໄວ້ ອັນນີ້ກໍເພິ່ນກໍຊິຄອບບອກເນາະ ຫຼັງຈາກທີ່ບໍ່ຫຼ້າມອບເງິນໃຫ້ແລ້ວກໍ ເພິ່ນກໍຄອບບອກເນາະ ພີ່ນ້ອງເນາະ. ອັນນີ້ນະ ໂອເຄ ພີ່ນ້ອງເອີຍ ນີ້ເນາະ ພີ່ນ້ອງເນາະ ກໍເປັນບັນຍາກາດຊ່ວງບ່າຍ ຕອນນີ້ເພິ່ນກໍໃກ້ຊິໄດ້ສົ່ງສະການແລ້ວ ພີ່ນ້ອງເອີຍເນາະ. ອັນນີ້ກໍເປັນລູກຫຼານເບິດ ພີ່ນ້ອງເນາະ ແປກແຕ່ວ່າເພິ່ນບໍ່ມີອັນຈົວ ພີ່ນ້ອງເອີຍເນາະ ບໍ່ມີຈົວ ມີແຕ່ອັນນ່າບວດຂາວຢ່າງດຽວ ບໍ່ມີບວດຈົວ ພີ່ນ້ອງເອີຍເນາະ ແປກຢູ່ ພີ່ນ້ອງເອີຍ. ຄືວ່າຫຼ້າເວົ້າໃນເບື້ອງຕົ້ນນັ້ນແຫຼະ ພີ່ນ້ອງ ມັນຄ່ອນຂ້າງຈະຍາກ ພີ່ນ້ອງເອີຍ ໃນການນັ້ນເຂົ້າເຖິງເນາະ. ພະເນາະ ເພາະວ່າພະກໍອົງດຽວ ຍາດໄປຍາດມາພີ່ນ້ອງເອີຍ. ນີ້ໃນຊົນນະບົດກໍຊິປະມານນີ້ແຫຼະພີ່ນ້ອງ. ພີ່ນ້ອງເອີຍ ກໍໄດ້ເວລາແລ້ວບາດນີ້ ບ່າຍໂມງພີ່ນ້ອງເອີຍ. ເພິ່ນກໍເອົາລົດໄຖມາຕຸເອົາ ຄົງໃຊ້ລົດໄຖລາກໄປເນາະພີ່ນ້ອງ. ນີ້ ອັນນີ້ກໍຈະເປັນການອັນ ຫາມລົງມາໃສ່ລົດໄຖພີ່ນ້ອງເອີຍ. ວັນນີ້ກໍຊິໄດ້ພາກັນລາກແກ່ແຫ່ກັນໄປປ່າຊ້າພຸ້ນແຫຼະພີ່ນ້ອງເອີຍ ບາດນີ້ເນາະ. ນີ້ກໍເປັນບ່ອນເພິ່ນເຮັດຢູ່ຄົວກິນພີ່ນ້ອງເອີຍ. ກໍຖືວ່າໃນງານນີ້ກໍຈະມີການອັນ ເຮັດຊີ້ນເຮັດຫຍັງເນາະພີ່ນ້ອງ. ກ່ຽວກັບບຸນນີ້ເພິ່ນກໍຊິມີການຂ້າງົວພີ່ນ້ອງເອີຍເນາະ. ງົວຈັກໂຕເພິ່ນຂ້າມື້ນີ້? ໂຕດຽວ ມື້ວານນີ້ ໂຕວານນີ້ໂຕໜຶ່ງ ເຊົ້ານີ້ໂຕໜຶ່ງ ຜູ້ທີສອງຜູ້ນີ້ແລ້ວເນາະ. ສອງ ວານນີ້ສາມ ເປັດໄກ່ ເປັດໄກ່. ອັນນີ້ກໍເປັນການແບບວ່າ ເຮັດນຳຜູ້ທີ່ລ່ວງລັບໄປພີ່ນ້ອງເອີຍເນາະ. ກໍຄືຢ່າງໜ້ອຍກໍຕ້ອງມີຊີ້ນມີໜັງເນາະ ເອົາມາໃຫ້ແຂກຄົນທີ່ມາອັນໃນງານເນາະພີ່ນ້ອງເອີຍເນາະ. ງານສົ່ງສະການ ຫຼືວ່າອັນນ່າ ຖືວ່າມັນເປັນແບບນີ້ ເປັນກັນທົ່ວປະເທດລາວພີ່ນ້ອງເອີຍ. ມັນກໍຕ້ອງມີອາຫານລ້ຽງແຂກເນາະ ມັນຕ້ອງມີພີ່ນ້ອງເອີຍເນາະ. ເພາະວ່າຖ້າບໍ່ມີແບບຊີ້ ກໍຊິບໍ່ມີຄົນມາຈັບມາບາຍກ່ຽວກັບອັນນ່າ ສົບເນາະພີ່ນ້ອງ ຜູ້ທີ່ລ່ວງລັບໄປ. ອັນນີ້ກໍຄືຕ້ອງມີຂອງຢູ່ຂອງກິນ ຍໍແຂກຍໍຄົນພີ່ນ້ອງເອີຍ ຜູ້ເພິ່ນມາຊ່ອຍລູກຫຼານຊີ້ແຫຼະພີ່ນ້ອງເອີຍ. ພີ່ນ້ອງຕ່າງແດນເນາະພີ່ນ້ອງເອີຍ ມາແລ້ວກໍມາສົ່ງສະການກັນໄປແບບຊີ້ແຫຼະພີ່ນ້ອງເອີຍ. ສະຕາດລົດແລ້ວພີ່ນ້ອງເອີຍ. ຢູ່ໂກຍເຂົ້າພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ທາງວາລາກະຊິໄດ້ຕໍ່ອີກຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ກະຕ້ອງຂອບບຸນຂອບຄຸນເນາະ ທາງແມ່ທ່ອນແກ້ວເນາະ ແລ້ວກະທາງແມ່ຕູ້ USA ແລ້ວກະທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ແລ້ວກະທາງເອື້ອຍອ້າຍຈາກທາງອາເມລິກາເນາະ ທີ່ຊ່ວຍເຫຼືອເຮັດບຸນເຮັດທານ ຫຼືວ່າກິນທານນຳອາບ່າວຫຼ້າພີ່ນ້ອງເອີຍ. ຂໍໃຫ້ພໍ່ໆແມ່ໆເນາະ ທັງສາມທ່ານ ແລ້ວກະເອື້ອຍອ້າຍທາງອາເມລິກາເນາະ ທັງໝົດນີ້ກະຢູ່ທາງອາເມລິກາເບິດສູ່ຄູ່ສູ່ຄົນເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະພີ່ນ້ອງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ຫາຍພະຍາດໂລຄາພີ່ນ້ອງເອີຍເນາະ. ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນທັງພໍ່ໆແມ່ໆທັງສາມທ່ານເນາະ ກໍມີແຕ່ມື 10 ນິ້ວພີ່ນ້ອງເອີຍເນາະ ກາບຂອບພະຄຸນເພິ່ນພີ່ນ້ອງເອີຍເນາະ. ເອົ້າ ວາລາຊາບຊຶ້ງນ້ຳໃຈເນາະ ເວົ້າຫຍັງຈົນບໍ່ອອກພີ່ນ້ອງເອີຍເນາະ. ອັນນີ້ກໍເປັນງານສ່ຳງານບ່າວຫຼ້ານີ້ແຫຼະພີ່ນ້ອງ ເປັນອາເນາະ ນ້ອງພໍ່ພີ່ນ້ອງເອີຍ ເພິ່ນກະໄດ້ລ່ວງລັບໄປແລ້ວເນາະ ກະເພິ່ນກະຍັງມີບຸນມີທານເນາະ ທີ່ມີຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ກໍຂໍໃຫ້ເງິນຜູ້ໃຫຍ່ທີ່ຊ່ອຍໄປເນາະ ໃຫ້ໄປຮອດໄປເຖິງເພິ່ນ ແລ້ວກະຂໍໃຫ້ເພິ່ນສົ່ງບຸນສົ່ງກຸສົນຕອບແທນເນາະ ສົ່ງບຸນສົ່ງຄຸນໃຫ້ທາງອັນແມ່ແກ້ວ ທາງແມ່ຕູ້ USA ທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະທາງເອື້ອຍອ້າຍທາງອາເມລິກາ ໃຫ້ເພິ່ນຢູ່ດີມີແຮງເບິດສູ່ຄູ່ຢູ່ສູ່ຄົນພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເນາະ ໃຫ້ເພິ່ນຢູ່ຊຸ່ມກິນເຢັນເນາະ ປາສະຈາກໂລກໄພໄຂ້ເຈັບເນາະ ບຸນຮັກສາເທວະດາຄຸ້ມຄອງເພິ່ນເນາະ. ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານ ສາທຸເນາະ. ບໍ່ຫຼ້າກໍຊິໄດ້ລ່ຳລາກ່ອນພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ຄລິບຕໍ່ໄປເຮົາກໍຊິຕິດຕາມເບິ່ງອີກຄລິບໜຶ່ງພີ່ນ້ອງເອີຍເນາະ. ໂອເຄ ໄປພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.